ສະບາຍດີ ມາພົບກັບຊ່ອງຄຣິບໂຕເອີນ. ມື້ນີ້ແອດມິນຈະພາທຸກຄົນມາດາວໂຫຼດແອັບໂຊກໄຊ ແອັບຊື້ເລກລາວຫວຍພັດທະນາຂອງເຮົາເນາະ ໃນປີ 2024 ວ່າມັນຈະເປັນແນວໃດເນາະທຸກຄົນເນາະ. ທຸກຄົນສາມາດຕິດຕາມຄລິບນີ້ໄດ້ແຕ່ນີ້ຈົນຈົບ ເພື່ອເບິ່ງລາຍລະອຽດຕ່າງໆເນາະ ເພື່ອຈະບໍ່ພາດຂໍ້ມູນດີໆເນາະທຸກຄົນເນາະ. ໂອເຄ ເຮົາຈະເບິ່ງວິທີການໂຫຼດຫວຍໂຊກໄຊຜ່ານລະບົບແອນດຣອຍຂອງເຮົາເລີຍ. ກ່ອນອື່ນໃຫ້ທຸກຄົນເຂົ້າເພລສະຕໍຂອງເຮົາເນາະ ເພລສະຕໍເນາະ ເພາະວ່າທຸກໆເຄື່ອງລະບົບແອນດຣອຍ ບໍ່ວ່າຈະເປັນຊຳຊຸງ ວີໂວ ໂອບໂປເນາະ ຣຽວມີ ຊຽວມີເນາະ ອື່ນໆທີ່ບໍ່ແມ່ນໄອໂຟນ ຈະມີເພລສະຕໍເນາະ ໃນທຸກໆໜ່ວຍເລີຍເນາະ. ທຸກຄົນກົດເຂົ້າເພລສະຕໍຂອງຕົວເອງເລີຍເນາະ. ຫຼັງຈາກນັ້ນໃຫ້ທຸກຄົນກົດຄົ້ນຫາດ້ານລຸ່ມນີ້ເລີຍເນາະ ກົດຄົ້ນຫາປັບບາດໜຶ່ງເນາະ ດ້ານລຸ່ມນີ້ເລີຍເນາະ ຄົ້ນຫາຄຳວ່າໂຊກໄຊເນາະ. ຖ້າວ່າຄົນໃດບໍ່ຖະໜັດຂຽນເປັນພາສາອັງກິດ ກໍຂຽນເປັນພາສາລາວກໍໄດ້ເນາະ ຂຽນຄຳວ່າໂຊກໄຊແບບນີ້ກໍໄດ້ເນາະທຸກຄົນເນາະ ໂຊກໄຊ ແລ້ວກໍພິມຄົ້ນຫາເນາະ ນີ້ເນາະ ຈະຂຶ້ນມາໂຊກໄຊພັດແບບນີ້ເນາະ ໂຊກໄຊພັດ ເຮົາກົດໂຊກໄຊພັດເລີຍເນາະ. ຫຼັງຈາກກົດເຂົ້າມາໂຊກໄຊພັດແລ້ວ ໃຫ້ທຸກຄົນກົດມາທີ່ຕິດຕັ້ງບາດໜຶ່ງເນາະ ລໍຈົນກວ່າແອັບມີການຕິດຕັ້ງ ຫຼືວ່າດາວໂຫຼດສຳເລັດ ເຮົາຈະກົດເປີດເນາະ. ຫຼັງຈາກທີ່ເຮົາໂຫຼດສຳເລັດແລ້ວ ໃຫ້ທຸກຄົນກົດເປີດເລີຍເນາະ. ເມື່ອເປີດແອັບຂຶ້ນມາແລ້ວ ຈະມີການແຈ້ງເຕືອນແບບນີ້ເນາະ ໃຫ້ຄົນກົດຕົກລົງເນາະ. ເມື່ອກົດຕົກລົງແລ້ວ ໃຫ້ທຸກຄົນກົດມາທີ່ເຂົ້າສູ່ລະບົບເນາະ. ຂັ້ນຕອນນີ້ແມ່ນເປັນການລົງທະບຽນ ຫຼືວ່າການເຂົ້າສູ່ລະບົບເນາະ. ໃຫ້ທຸກຄົນເອົາເບີຂອງຕົວເອງໃສ່ເນາະ ຕ້ອງເປັນເບີທີ່ຢູ່ໃນເຄື່ອງຂອງເຮົາເທົ່ານັ້ນເນາະ ເພາະວ່າລະບົບເພິ່ນຈະສົ່ງລະຫັດ OTP ຢືນຢັນເບີມາທີ່ຂໍ້ຄວາມຂອງເຮົາເນາະ. ຖ້າວ່າເຮົາໃສ່ເບີບໍ່ຖືກ ຫຼືວ່າເບີຕົວທີ່ເຮົາໃສ່ບໍ່ແມ່ນຢູ່ໃນເຄື່ອງເຮົາເນາະ ມັນຈະບໍ່ໄດ້ເນາະ. ຖ້າວ່າເບີທີ່ເຮົາໃສ່ຢູ່ໃນເຄື່ອງອື່ນກໍໄດ້ເຊັ່ນກັນ ແຕ່ວ່າມັນຈະສົ່ງລະຫັດ OTP ມາທີ່ເຄື່ອງໂຕນັ້ນເນາະ ເຮົາຕ້ອງເອົາມາໃສ່ບໍ່ໃຫ້ກາຍ 30 ວິນາທີເນາະ. ເຮົາຈະໃສ່ເບີຂອງເຮົາເລີຍ. ຫຼັງຈາກໃສ່ເບີຂອງຕົວເອງແລ້ວ ໃຫ້ທຸກຄົນກົດມາທີ່ສົ່ງລະຫັດ OTP. ລະບົບເພິ່ນຈະສົ່ງລະຫັດ OTP ມາທີ່ເບີຂອງເຮົາເນາະ ເດ້ງແບບນີ້ເນາະ ໃຫ້ທຸກຄົນໃສ່ບໍ່ໃຫ້ກາຍ 30 ວິເນາະ 969877 ເນາະ. ຖ້າວ່າກາຍໃຫ້ທຸກຄົນກົດສົ່ງອີກຄັ້ງເນາະ. ໂອເຄ ກົດຢືນຢັນເລີຍ. ຫຼັງຈາກເຂົ້າແອັບມາແລ້ວເນາະ ໃຫ້ທຸກຄົນກົດມາທີ່ໂລໂກ້ເປັນຮູບຄົນນີ້ເລີຍເນາະ ດ້ານເທິງມີເບີໂທຂອງເຮົາຢູ່ນີ້ເນາະ. ເຮົາຕ້ອງໃສ່ລະຫັດຕົວນີ້ກ່ອນເນາະທຸກຄົນ. ເຮົາຕ້ອງໃສ່ລະຫັດຊື້ເລກ ໃຫ້ໄດ້ເງິນຄືນ 10% ແລ້ວກະເວລາເຕີມບັດເຮົາຈະໄດ້ເງິນຄືນ 5 ຫາ 8% ເນາະ. ຕົວນີ້ແມ່ນໃສ່ຊື່ຂອງເຮົາເນາະ ຊື່ຂອງເຮົາເອງເນາະ. ຕົວລຸ່ມນີ້ຄືສຳຄັນທີ່ສຸດເນາະທຸກຄົນ ທຸກຄົນຕ້ອງໃສ່ລະຫັດນີ້ເນາະ ແລະ ທຸກຄົນສາມາດໃສ່ຕາມຂ້ອຍໄດ້ເລີຍເນາະ ກໍຄື 25544937 ເນາະ. ຫຼັງຈາກທຸກຄົນໃສ່ຊື່ ແລະ ໃສ່ລະຫັດນີ້ແລ້ວເນາະ ໃຫ້ທຸກຄົນກົດບັນທຶກເນາະ ບາດໜຶ່ງເນາະ ກົດບັນທຶກເລີຍເນາະ. ຫຼັງຈາກກົດບັນທຶກແລ້ວ ທຸກຄົນສາມາດຊື້ເລກໄດ້ເນາະ ໄປເນາະ. ໃນແອັບຂອງເຮົາເນາະ ໃນປີ 2024 ເພິ່ນມີການອັບເດດມາໃໝ່ເນາະ ກໍຖືວ່າໃຊ້ງານໄດ້ເປັນປົກກະຕິເນາະ. ເວລາທີ່ເຮົາຊື້ເລກເນາະ ຊື້ເລກກໍຄືຊື້ຫວຍເນາະ ຈະໄດ້ເງິນຄືນ 10% ເນາະ ເວລາເຮົາຊື້ເລກເນາະ. ສົມມຸດວ່າເຮົາຊື້ເລກ 65 ເນາະ ເຮົາເພີ່ມເນາະ ຫຼືວ່າເຮົາຈະສຸ່ມກໍແລ້ວແຕ່ເນາະ ສຸ່ມກໍແລ້ວແຕ່ ເຮົາຈະໄດ້ເງິນຄືນ 10% ເນາະ ເວລາທີ່ເຮົາຊື້ເລກເນາະ. ແຕ່ວ່າເງິນຕົວນີ້ມັນຈະຂຶ້ນເປັນຄະແນນຢູ່ໝ່ອງນີ້ເນາະ ເຊິ່ງເງິນຄະແນນຕົວນີ້ເນາະ ເຮົາສາມາດມາຊື້ເລກໄດ້ເນາະ. 1 ຄະແນນເທົ່າກັບ 1 ກີບ ຖ້າວ່າເຮົາຊື້ 10,000 ກີບເນາະ ເຮົາຈະໄດ້ 500 ຄະແນນເນາະ 20,000 ກີບເຮົາຈະໄດ້ 1,000 ໃນ 1,000 ເຮົາສາມາດຊື້ເລກໄດ້ເນາະ ຕົວນີ້ເນາະ. ການຕື່ມມູນຄ່າໂທຄືກັນເນາະ ສຳລັບການຕື່ມມູນຄ່າໂທເນາະ ເວລາທີ່ເຮົາຕື່ມ 10,000 ເຮົາຈະໄດ້ 500 ຄະແນນຄືກັນເນາະ ຕົວນີ້ເນາະ. ແຕ່ສຳລັບຫຼັກ 5 ເນາະ ຫຼັກ 5 ຫຼັກ 7 ເນາະ ຫຼັກ 2 ເຮົາບໍ່ແນ່ໃຈເນາະ ຈະໄດ້ 8% ເນາະ. ຖ້າວ່າເປັນຫຼັກ 9 ແມ່ນໄດ້ 5% ເນາະ ສຳລັບການຕື່ມຄະແນນເນາະ. ສົມມຸດວ່າເຮົາຕື່ມ 10,000 ກີບເນາະ 8% ກໍເຮົາຈະໄດ້ຄະແນນກໍຄື 800 ເນາະ ກັບຄືນມາ 800 ເນາະ ສຳລັບຫວຍໂຊກໄຊຂອງເຮົາເນາະ ແອັບໂຊກໄຊຂອງເຮົາເນາະ. ຕົວນີ້ແມ່ນເປັນການໃບ້ຫວຍເນາະ ສຳລັບເພື່ອນໆຄົນໃດທີ່ມີເລກເດັດເນາະ ເລກເດັດສາມາດເບິ່ງ ຫຼືວ່າໃບ້ຫວຍໄດ້ເນາະ ກໍຄືວ່າເຮົາມັກເລກໃດ ເຮົາກໍຂຽນໃບ້ໄປເນາະ ວ່າເຮົາຈະໄດ້ເປີເຊັນສ່ວນແບ່ງເທົ່າໃດເນາະ ເລກຈັກໂຕ ຈັກໂຕເຮົາກໍເພີ່ມ ແລະ ເວລາທີ່ມີຄົນເຂົ້າເບິ່ງ ແລ້ວກໍມັກເລກເຮົາ ແລ້ວເຂົາກໍຊື້ຕາມເຮົາ. ຖ້າວ່າເລກທີ່ເຮົາໃບ້ອອກມາຖືກລາງວັນເນາະ ເຮົາກໍຈະໄດ້ເປີເຊັນຈາກເຂົາເນາະ 10% 20% ກໍວ່າໄປເນາະທຸກຄົນເນາະ ຕາມທີ່ເຮົາກຳນົດມາເນາະ ຕາມທີ່ເຂົາເຮັດນີ້ເລີຍ ຄື 10% 3% ກໍແລ້ວແຕ່ເນາະທຸກຄົນເນາະ ຕາມນີ້ເລີຍເນາະ ຕົວນີ້ເນາະ. ເບິ່ງບິນ ເປັນບິນທີ່ເຮົາຊື້ເລກເນາະ ເຮົາຊື້ເລກແລ້ວເຮົາຈະເບິ່ງບິນຢູ່ນີ້ເນາະ ລາຍການບິນຈະຂຶ້ນມາຢູ່ໝ່ອງນີ້ເບິດເນາະ. ການຊຳລະນ້ຳປະປາຫຍັງກະ ໄດ້ຕາມນີ້ເລີຍເນາະ. ສຳລັບຄ່າໄຟຟ້າກໍໄດ້ ຊື້ປີກກໍໄດ້ເນາະທຸກຄົນເນາະ. ສຳລັບຫວຍໂຊກໄຊຂອງເຮົາເນາະ ກໍເບິດສ່ຳນີ້ເນາະທຸກຄົນເນາະ. ສຳຄັນທີ່ສຸດ ທຸກຄົນຢ່າລືມໃສ່ລະຫັດນັ້ນເນາະ ລະຫັດນຳໂຊກຂອງເຮົາເນາະ. ທຸກຄົນໃສ່ຈະໄດ້ເງິນຄືນ 10% ເນາະ ແລະ ສາມາດຊື້ບັດຕື່ມມູນຄ່າໂທໄດ້ 5% ຫຼື 8% ເນາະທຸກຄົນເນາະ. ໂອເຄເນາະ ສຳລັບຄລິບນີ້ເນາະ ກໍຈົບສ່ຳນີ້ເນາະ. ເພື່ອນໆຄົນໃດຖ້າວ່າມັກກໍຊ່ວຍກັນກົດໄລ ກົດແຊ ຫຼື ກົດ Subscribe ເພື່ອເປັນກຳລັງໃຈເນາະ ແລະ ຢ່າລືມກົດກະດິ່ງເພື່ອເປັນການແຈ້ງເຕືອນ ທຸກຄົນຈະບໍ່ພາດຄລິບໃໝ່ໆເນາະ ທີ່ຈະລົງຊ່ອງຂອງເຮົາເນາະ. ຂໍຂອບໃຈ.